ບໍ່ເງິນໝື່ນໃຫ້ມາເກີດສວນແໜນ, ບໍ່ເງິນແສນໃຫ້ມາເກີດສວນອ້ອຍ, ບໍ່ເງິນເລັກເງິນນ້ອຍໃຫ້ມາເກີດຕີນຂັ້ນໄດ, ບໍ່ເງິນອັດເງິນໄຟໃຫ້ມາເກີດພື້ນສາດ, ບໍ່ເງິນລາດໃຫ້ມາເກີດພື້ນໝອນ, ນອນຫຼັບໃຫ້ເຈົ້າພໍ່ເງິນພັນ, ນອນຝັນໃຫ້ເຈົ້າພໍ່ເງິນໝື່ນ, ນອນຕື່ນໃຫ້ເຈົ້າພໍ່ເງິນລ້ານ ເດີພີ່ນ້ອງເອີຍ. ກາບສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ແລະ FC ທີ່ໜ້າຮັກຂອງຈັນສຸກທຸກໆຄົນ, ກັບມາພົບມາພໍ້ກັບຈັນສຸກສາວລາວໃນຕ່າງແດນຄືເກົ່າຄືເດີມ. ແລ້ວມື້ນີ້ຈັນສຸກເອງກໍມີຄຳອວຍໄຊໃຫ້ພອນທົ່ວໄປເນາະ, ຄຳອວຍໄຊໃຫ້ພອນທົ່ວໄປ ນຳເອົາມາຝາກພີ່ຕ້ອນນ້ອງຄືເກົ່າຄືເດີມເນາະ. ແລະກໍມີຫຼາຍຄົນທີ່ວ່າເພິ່ນໃຫ້ຄວາມສົນໃຈກ່ຽວກັບປຶ້ມອວຍພອນໃນງານຕ່າງໆ ແລ້ວບົດທີ່ວ່າຈັນສຸກເວົ້າໄປຫວ່າງກີ້ນີ້ ກໍມີຢູ່ໃນປຶ້ມເຫຼັ້ມທີ 3 ນີ້ເລີຍເດີຈ້າທຸກຄົນ. ແລະມີຫຼາຍໆຄົນທີ່ວ່າເພິ່ນໃຫ້ຄວາມສົນໃຈກ່ຽວກັບປຶ້ມອວຍພອນເນາະ ແລະອີກບໍ່ດົນເນາະ ອີກເດືອນ 2 ເດືອນເນາະ ກໍໃກ້ຈະຮອດບຸນປີໃໝ່ລາວເນາະ, ບຸນປີໃໝ່ລາວ ຫຼາຍໆຄົນອາດຈະຢາກໄດ້ຄຳຂໍສົມບັດສົມມາພໍ່ແມ່, ຂໍສົມບັດສົມມາຜົວ ຫຼືວ່າຄຳອວຍໄຊໃຫ້ພອນ ເພື່ອໄປຜູກຄໍຕໍ່ແຂນໃຫ້ພີ່ໃຫ້ນ້ອງ ໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ຫຼານ ເພື່ອໃຫ້ເກີດຄວາມເປັນສິລິມຸງຄຸນນັ້ນເອງ. ແລ້ວຕອນນີ້ເນາະ ຕອນນີ້ຈັນສຸກກໍມີປຶ້ມຢູ່ສາມເຫຼັ້ມເນາະ. ລາງຄົນເພິ່ນຖາມວ່າເປັນຫຍັງຄືບໍ່ເຮັດໃສ່ຫົວດຽວກັນເລີຍ? ເພາະວ່າປຶ້ມເຫຼັ້ມນີ້ເນາະ ສຳລັບເຫຼັ້ມທີ 1 ນີ້ແມ່ນຈັນສຸກອອກປີ 2023 ເນາະ ແລະອີກສອງເຫຼັ້ມກໍແມ່ນອອກປີກາຍນີ້ເນາະ ອອກປີ 2025 ນັ້ນເອງເນາະ. ແລ້ວກໍມີຫຼາຍຄົນເພິ່ນຖາມວ່າ ສາມເຫຼັ້ມນີ້ນີ້ແຕກຕ່າງກັນບໍ່? ແຕກຕ່າງກັນບໍ່? ບາງບົດກໍແຕກຕ່າງກັນເນາະ, ກໍຄືຕົວນີ້ຈັນສຸກອອກກ່ອນ ແລະຕົວນີ້ຈັນສຸກອອກລຸນນັ້ນເອງ. ແລ້ວກະສຳລັບຢູ່ໃນເຫຼັ້ມໜຶ່ງນີ້ ຢູ່ໃນເຫຼັ້ມໜຶ່ງນີ້ແມ່ນຈະມີບົດສົມບັດສົມມາພໍ່ແມ່ ແລ້ວກະຂໍສົມບັດສົມມາຜົວ, ແຕ່ວ່າເຫຼັ້ມສອງກັບເຫຼັ້ມສາມນີ້ບໍ່ມີເນາະ, ມີແຕ່ຄຳອ່າວຂວັນ ໂອ້ຂວັນ ຫຼືວ່າຄຳຊ່າພະຂວັນ. ແລ້ວກະນອກຈາກນັ້ນກໍຍັງມີຄຳຜູກແຂນໝໍພອນ ຫຼືວ່າຜູກແຂນພໍ່ພາມ, ແລ້ວກໍມີຄຳບູຊາຂັ້ນໄດເຮືອນຂັ້ນໄດຊານ, ແລ້ວກໍມີຄຳເປີດຮ້ານໃໝ່ເນາະ, ປຸກຮ້ານໃໝ່ໃສ່ຫຍ້າເຕັມ ຫຼືວ່າປຸກເຮືອນໃໝ່ໃສ່ຫຍ້າເຕັມ, ກໍມີຄຳເປີດຮ້ານໃໝ່ ຫຼືວ່າຄຳສຳລັບທີ່ວ່າເຮົາປຸກເຮືອນປຸກຊານມາແລ້ວເນາະ, ເຮົາຢາກກ່າວຄຳແບບວ່າເຮົາຂຶ້ນເຮືອນໃໝ່ຫຍັງຈັ່ງຊີ້ ກະມີເໝືອນກັນເນາະ ຢູ່ໃນປຶ້ມເຫຼັ້ມສອງກັບເຫຼັ້ມສາມເນາະ. ແລ້ວດຽວເຮົາຈະມາຟັງຄຳ ຫວ່າງກີ້ຈັນສຸກເວົ້າຫຍັງ? ຄຳອວຍໄຊໃຫ້ພອນທົ່ວໄປນັ້ນເອງເນາະ. ແລະຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈນັ້ນເອງເດີຈ້າພີ່ນ້ອງ. ດຽວເຮົາຈະມາຟັງຄຳອວຍໄຊໃຫ້ພອນທົ່ວໄປ. ແລ້ວບົດນີ້ນີ້ເປັນບົດເກົ່າບົດແກ່ ບົດມີມາແຕ່ກີ້ແຕ່ກ່ອນເດີພີ່ນ້ອງ, ບໍ່ແມ່ນບົດສ້າງຂຶ້ນມາໃໝ່, ເປັນບົດເກົ່າບົດແກ່ທີ່ໝໍພອນເພິ່ນກ່າວເພິ່ນເວົ້າໃນງານຜູກຄໍຕໍ່ແຂນເນາະ ເພື່ອໃຫ້ເກີດຄວາມເປັນສິລິມຸງຄຸນແກ່ເຈົ້າຂອງຂວັນນັ້ນເອງ. ດັ່ງນັ້ນຂວັນຈຶ່ງເປັນສິ່ງໜຶ່ງທີ່ວ່າສຳຄັນຂອງຄົນເຮົາເນາະ, ບໍ່ວ່າຈະເປັນພໍ່ເປັນແມ່ ເປັນພໍ່ຕູ້ແມ່ຕາແມ່ຍາຍ ຫຼືວ່າພີ່ນ້ອງຜູກຄໍຕໍ່ແຂນໃຫ້ເນາະ. ແລ້ວບົດນີ້ເປັນບົດເກົ່າບົດແກ່ເນາະ, ເມື່ອເຮົາໄດ້ນຳເອົາມາອວຍໄຊໃຫ້ພອນແລ້ວເນາະ, ບໍ່ວ່າເປັນເງິນເປັນຄຳເນາະ ເປັນໂຊກເປັນລາບຢູ່ໃສເນາະ ລີ້ຊ່ອນຢູ່ໃສເນາະ ຢູ່ຫົນແຫ່ງໃດເນາະ ກໍຈະມາບັງເກີດໂຊກລາບ ມາບັງເກີດຄວາມມັ່ງຄັ່ງລ່ຳລວຍໃຫ້ແກ່ເຮົານັ້ນເອງເນາະ. ອັນນີ້ເປັນຄວາມເຊື່ອມາແຕ່ກີ້ແຕ່ກ່ອນເນາະ. ເພື່ອວ່າຫຍັງ? ເພື່ອວ່າເວລາທີ່ເຮົາໄດ້ຮັບຄຳອວຍພອນແລ້ວ ເຮັດໃຫ້ໂຕຂອງເຮົານີ້ກະດີໃຈ ຫຼືວ່າຊື່ນໃຈ ມີແຮງໃຈ ເມື່ອໄດ້ຍິນຄຳອວຍໄຊໃຫ້ພອນອັນມ່ວນໆເນາະ ເຮັດໃຫ້ຂວັນຂອງເຮົານັ້ນດີໃຈ. ເພາະສະນັ້ນຂວັນນີ້ເປັນສິ່ງໜຶ່ງທີ່ວ່າສຳຄັນຂອງຄົນເຮົາ. ດຽວມື້ໜ້າຈັນສຸກຈະມາເວົ້າເລື່ອງຂວັນເນາະ. ເພິ່ນກໍຈະມີເນາະ ປູ່ຍ່າຕາຍາຍເພິ່ນຍັງເກັບຮັກສາໄວ້ໃຫ້ເຮົາຢູ່ ເປັນທີ່ໄປທີ່ມາຂອງຄຳວ່າຂວັນ. ເປັນຫຍັງຈຶ່ງຮ້ອງຄຳວ່າຂວັນ ແລະຂວັນນີ້ມີຄວາມໝາຍວ່າແນວໃດ? ດຽວມື້ໜ້າຈັນສຸກນັ້ນຈະມາເວົ້າສູ່ພີ່ສູ່ນ້ອງຟັງອີກເທື່ອໜຶ່ງເນາະ. ເວລາທີ່ວ່າເຮົາດີໃຈເນາະ ດີໃຈ ຫຼືວ່າຊື່ນໃຈ ມີແຮງໃຈນັ້ນ ເຮົາຈະເຮັດຫຍັງ ຈະຫຍິບຈັບສິ່ງໃດກໍເປັນເງິນເປັນທອງພີ່ນ້ອງ. ເວລາທີ່ວ່າຂວັນບໍ່ຢູ່ກັບເນື້ອກັບຕົວ ຫຼືວ່າເຮົາບໍ່ດີໃຈ ຫຼືວ່າຕົກໃຈ ຫຼືວ່າເສຍໃຈເນາະ ກໍຈະເຮັດໃຫ້ເຮົານັ້ນເສົ້າໂສກເຫງົາຫງອຍເນາະ, ເຮັດຫຍັງກໍບໍ່ເປັນສິລິມຸງຄຸນນັ້ນເອງ. ເພາະດັ່ງນັ້ນ ຂວັນຈຶ່ງເປັນສິ່ງໜຶ່ງທີ່ວ່າສຳຄັນຂອງຄົນເຮົາ. ເມື່ອເຮົາດີໃຈ ມີແຮງໃຈ ຊື່ນໃຈ ສຸກໃຈ ແລະເຮົາເຮັດຫຍັງກໍຮູ້ສຶກວ່າເປັນສິລິມຸງຄຸນເນາະພີ່ນ້ອງ, ບໍ່ວ່າຈະຫຍິບຈັບສິ່ງໃດກໍເປັນເງິນເປັນທອງນັ້ນເອງເນາະ. ດຽວເຮົາຈະມາຟັງຄຳອວຍໄຊໃຫ້ພອນສຳລັບທົ່ວໄປເນາະ. ບົດນີ້ໃຊ້ໄດ້ທົ່ວໄປ ບໍ່ວ່າຈະເປັນຊາຍເປັນຍິງໃຊ້ໄດ້. ຄລິບນີ້ແຈນສຸກຈະເວົ້າຍາວແດ່ໜ້ອຍໜຶ່ງເນາະ ສຳລັບເພື່ອວ່າຜູ້ທີ່ວ່າເພິ່ນເຂົ້າມາຟັງໃໝ່ເນາະ ອາດຈະຢາກຮູ້ເນາະວ່າບົດອີ່ຫຍັງແຕ່ລະຢ່າງນີ້ມີຄວາມໝາຍວ່າແນວໃດ. ແລ້ວບົດອວຍໄຊໃຫ້ພອນ ບົດນີ້ເປັນບົດເກົ່າ ບົດແກ່ ບົດມີມາແຕ່ກີ້ແຕ່ກ່ອນ ບໍ່ແມ່ນບົດແຕ່ງຂຶ້ນມາໃໝ່ ຫຼືວ່າບໍ່ແມ່ນບົດສ້າງຂຶ້ນມາໃໝ່ເນາະ. ແລ້ວຄຳນຳໜ້ານີ້ແລ້ວແຕ່ເຮົາຈະໃສ່ ແຈນສຸກຈະຢ້ຳທຸກຄລິບເນາະ ເພື່ອວ່າໄດ້ງ່າຍ ແລະ ສະດວກສະບາຍສຳລັບຄົນທີ່ວ່າຈະນຳເອົາໄປໃຊ້ເນາະ ໂດຍສະເພາະສຳລັບຜູ້ທີ່ວ່າຮຽນເວົ້າໃໝ່ວ່າໃໝ່. ຜູ້ທີ່ເວົ້າວ່າເປັນແລ້ວກໍດີເນາະ ແຕ່ວ່າຜູ້ທີ່ວ່າຮຽນເວົ້າໃໝ່ວ່າໃໝ່ອາດຈະມີຄວາມຫຍຸ້ງຍາກ. ແລ້ວຄຳນຳໜ້ານີ້ແຈນສຸກຈະເວົ້າທຸກຄລິບເນາະ ແລ້ວແຕ່ຜູ້ຈະສະດວກສະບາຍໃສ່ເນາະ. ຮ້າຍກວດໜີ ດີກວດເຂົ້າ, ຮ້າຍກວດໜີ ດີກວດໃສ່. ແລະເຮົາກໍຕ້ອງເບິ່ງທັງໂອກາດ ແລະກະເວລາພ້ອມເນາະ ວ່າເຮົາຜູກນີ້ ເຮົາຜູກເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຫຼືວ່າບຸນປີໃໝ່ກຸດສົງການ ຫຼືວ່າເປັນວັນທຳມະດາ ຫຼືວ່າເປັນງານຜູກຄໍຕໍ່ແຂນນັ້ນໆເນາະ ເປັນງານອີ່ຫຍັງ ເຮົາກໍອວຍໄຊໃຫ້ພອນໃຫ້ເຂົ້າກັນກັບເຈົ້າຂອງຂວັນ ຜູ້ທີ່ເຮົາຈະອວຍພອນເນາະ. ຖ້າສົມມຸດວ່າເພິ່ນຄ້າເພິ່ນຂາຍ ຫຼືວ່າເພິ່ນເຮັດກິດຈະການຫຍັງເນາະ ຫຼືວ່າຢູ່ບ້ານຢູ່ຊ່ອງ ຫຼືວ່າເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ຈະເຮັດສິ່ງໃດກໍຕາມເນາະ ເຮົາຈະອວຍໄຊໃຫ້ພອນໃຫ້ເຂົ້າກັນກັບເຈົ້າຂອງຂວັນຫັ້ນ ວ່າຊັ້ນຊະເນາະ. ແລ້ວຄຳນຳໜ້ານີ້ເຮົາຈະໃສ່ວ່າຮ້າຍກວດໜີ ດີກວດເຂົ້າ ຫຼືວ່າຮ້າຍກວດໜີ ດີກວດໃສ່ ປີໃໝ່ເພິ່ນທາຍລາສີ ຫຼືວ່າ 32 ຂວັນໃຫ້ແລ່ນມາເຕົ້າ 90 ຂວັນໃຫ້ແລ່ນມາໂຮມ ຫຼືເຮົາຈະໃສ່ວ່າຝ້າຍດອກຕາງຄຳ ຝ້າຍຂາວຕາງແກ້ວເນາະ. ຂ້ອຍຜູກແລ້ວ ພໍ່ຜູກແລ້ວ ແມ່ຜູກແລ້ວ ຫຼືວ່າພໍ່ຕູ້ແມ່ຕູ້ຜູກແລ້ວ ໃຫ້ອີ່ຫຼ້າບັກຫຼ້າຢູ່ດີມີແຮງ. ອັນນີ້ແມ່ນເຮົາໃສ່ເອົາເອງເດີຈ້າທຸກຄົນເນາະ. ຖ້າມັກຕາມແຈນສຸກເວົ້າ ສາມາດນຳໃຊ້ໄດ້ເລີຍເດີຈ້າພີ່ນ້ອງ. ຮ້າຍກວດໜີ ດີກວດເຂົ້າ ຂວັນເຈົ້າມາຕຸ້ມມາໂຮມ ຫຼືວ່າຂວັນເຈົ້າດ່ວນມາ ຜູ້ນັ້ນຜູ້ນີ້ເຮົາກະໃສ່ໄປເນາະ. ທ້າວນາງ ພໍ່ຕູ້ແມ່ຕູ້ ເອື້ອຍອ້າຍແມ່ປ້າພໍ່ລຸງ ເຮົາກະໃສ່ວ່າໄປເນາະ. ສາທຸ ສາທຸ ສາມເທື່ອກະໄດ້ເນາະ. ຮ້າຍກວດໜີ ດີກວດເຂົ້າ ຂວັນເຈົ້າມາຕຸ້ມມາໂຮມເດີທ້າວນາງ ເຮົາກະໃສ່ວ່າໄປ ຫຼືວ່າຮ້າຍກວດໜີ ດີກວດເຂົ້າ ຂວັນເຈົ້າດ່ວນມາເດີຜູ້ນັ້ນຜູ້ນີ້ ເຮົາກະໃສ່ວ່າໄປເນາະ. ອັນວ່າບໍ່ເງິນໝື່ນ ໃຫ້ມາເກີດສວນແໜ່ນເຈົ້າເດີ, ບໍ່ເງິນແສນ ໃຫ້ມາເກີດສວນອ້ອຍ, ບໍ່ເງິນເລັກເງິນນ້ອຍ ໃຫ້ມາເກີດຕີນຄັນໄດ, ບໍ່ເງິນອັດເງິນໄຟ ໃຫ້ມາເກີດພື້ນສາດ, ບໍ່ເງິນລາດ ໃຫ້ມາເກີດພື້ນໝອນ, ນອນຫຼັບໃຫ້ເຈົ້າພໍ້ເງິນພັນ, ນອນຝັນໃຫ້ເຈົ້າພໍ້ເງິນໝື່ນ, ນອນຕື່ນໃຫ້ເຈົ້າພໍ້ເງິນລ້ານ, ນັ່ງຢູ່ບ້ານໃຫ້ມີຜູ້ພາຍຖົງຄຳມາໃຫ້, ຈົ່ງມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ກະໄດ້ເນາະ. ຫຼືວ່າເຮົາອອກຈາກບ້ານໃຫ້ເຈົ້າລົມຂຸມຄຳ ຫຼືວ່າເຮົາຈະໃສ່ວ່າ ອອກຈາກບ້ານໃຫ້ເຈົ້າລົມຂຸມເງິນຂຸມຄຳ ຫຼືວ່ານັ່ງຢູ່ບ້ານໃຫ້ມີຜູ້ພາຍຖົງຄຳມາໃຫ້. ແຕ່ວ່າຄຳຕໍ່ໄປທີ່ຈັນສຸກຈະເວົ້ານີ້ບໍ່ມີໃນປຶ້ມເນາະ. ຫຼືວ່ານັ່ງຢູ່ບ້ານໃຫ້ເຈົ້າຖືກເລກສາມໂຕເຈັດໂຕ ຈົ່ງມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເນາະ. ວ່າອັນນີ້ເຮົາຈະເວົ້າໃສ່ເອົາເອງເດີພີ່ນ້ອງ ເພາະວ່າບາງຄຳເຮົາອາດຈະໃສ່ໃນປຶ້ມບໍ່ໄດ້ເນາະ. ຄືຈັ່ງວ່ານັ່ງຢູ່ບ້ານໃຫ້ຖືກເລກສາມໂຕເຈັດໂຕນີ້ແມ່ນເຮົາເວົ້າເອົາເອງເນາະ, ຢາກຖືກຈັກໂຕກໍເວົ້າເອົາເອງວ່າຊັ້ນຊະ. ຫຼືເຮົາຈະໃສ່ວ່າ ອົມອຸອະມຸມະມູນມາ ມະຫາມູນມັງມູນລັງໂຫນຕຸ ຈົ່ງມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ຈັ່ງຊີ້ກະໄດ້ເໝືອນກັນເນາະ. ອັນຄຳທາງທ້າຍເນາະ, ຄຳນຳໜ້າກັບຄຳທາງທ້າຍນີ້ ຖ້າເຮົາມັກແບບໃດ ເຮົາກໍສາມາດນຳໃຊ້ໄດ້, ນຳມາເວົ້າມາວ່າໃຊ້ໄດ້ເຊັ່ນດຽວກັນເນາະ. ອັນນີ້ກໍແມ່ນຄຳອວຍໄຊໃຫ້ພອນທົ່ວໄປເນາະ. ເພາະດັ່ງນັ້ນທຸກຄົນຢ່າລືມຈົດເນາະ. ອັນນີ້ແມ່ນຄຳອວຍໄຊໃຫ້ພອນທົ່ວໄປ. ເພາະດັ່ງນັ້ນທຸກຄົນຢ່າລືມຈົດໄວ້ ຊ້ອມໄວ້ ເພື່ອຈະນຳເອົາໄປອວຍໄຊໃຫ້ພອນ ໃຫ້ພໍ່ໃຫ້ແມ່ ໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ຫຼານຂອງເຮົາ ກໍຈະໄດ້ເກີດຄວາມເປັນສິລິມຸງຄຸນດີນັກແລ ເພິ່ນວ່າຊັ້ນພີ່ນ້ອງ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈ ປຶ້ມດີມີຄຸນນະພາບເນາະ. ພໍ່ແມ່ພີ່ນ້ອງປ້ອງປາຍ ຢ່າລືມຈົດໄວ້ ຊ້ອມໄວ້ເນາະ ຫຼືວ່າຖ້າວ່າຜູ້ໃດສົນໃຈກໍສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈເນາະ. ຊັ້ນສຳລັບມາຮອດນີ້ ຈັນສຸກເອງຫວັງວ່າຄລິບນີ້ຄົງຈະສ້າງຄວາມສຸກ ແລະ ເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງປ້ອງປາຍ ບໍ່ຫຼາຍກໍໜ້ອຍ. ຖ້າທ່ານຜູ້ຊົມເຂົ້າມາເບິ່ງແລ້ວເຫັນວ່າຄລິບນີ້ດີ ແລະ ມີປະໂຫຍດ, ຢ່າລືມແບ່ງປັນໄປໃຫ້ຄົນທີ່ທ່ານຮັກໄດ້ຮັບເບິ່ງຮັບຊົມນຳ. ສຳລັບມື້ນີ້ ຈັນສຸກຂໍລາພີ່ລານ້ອງໄປກ່ອນ ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ ສຳບາຍດີ, ຢູ່ດີມີແຮງສູ່ຄູ່ສູ່ຄົນ.